ບາຍດີ ຫາກໍມາແຕ່ອັນນັ້ນ ວໍມາດເນາະພີ່ນ້ອງ. ມື້ນີ້ໄປຊັອບປິງ ມື້ລົງຕະຫຼາດເນາະ ວັນເສົາ ວັນເສົາບໍ່ມື້ນີ້? ເຢ ວັນເສົາ ລົງມື້ລົງເວັນແລ້ວ ຊິເກຍຫ້ອງນ້ຳ ເຂົາໃຫ້ເອົາເທື່ອລະອັນແພັກເນາະ. ອັນນີ້ກໍເກຍເຊັດມືເນາະ ເໝົາມາໄວ້ແບບຊີ້ເດ້ພີ່ນ້ອງ. ອັນນີ້ກໍນ້ຳມັນມາໄວ້ທອດ. ແລະຫຍັງແດ່? ກະແລັມແດ່ ໄອສຄຣີມ ແຕ່ອັນນີ້ຈະເອົາເຂົ້າອັນນັ້ນເລີຍ ດຽວກໍເປື່ອຍອີກ. ອັນນີ້ກະກະແລັມ ອັນນີ້ກະກະແລັມ ໄອສຄຣີມ ເໝົາແຕ່ໄອສຄຣີມມາໃສ່ອັນນັ້ນຕູ້ເຢັນມ້ຽນ. ອັນນີ້ກະແມ່ນເນາະ. ອັນນີ້ຫັ້ນເປັນອາຫານແບບອັນນັ້ນຫັ້ນນະ ແບບເຮົາໄປກິນຕອນເຊົ້າ ເອົາໄປອັນກິນກອກກິນການອີ່ຫຍັງອັນນັ້ນ ຍາມມື້ເຊົ້ານັ້ນນີ້ ແບບເຮົາດ່ວນໆເດ້ເນາະ ເຮົາໄປທຳງານອີ່ຫຍັງ ເຮົາຟ້າວເຮົາຫຍັງ ເຮົາຈັບໃສ່ກະເປົາເຮົາໄປແລ້ວກໍແລ້ວເນາະ. ດຽວຈະເກັບເຂົ້າຕູ້ເຢັນກ່ອນ ອັນນີ້ ເກັບເຂົ້າຟຣີເຊີ. ເພາະວ່າອັນເບິດເລີຍເດ້ ເຫຼືອເທົ່ານີ້ແຫຼະ. ຜົວຂ້ອຍເພິ່ນເຮັດການຢູ່ ຜົວຂ້ອຍເພິ່ນເຮັດການຢູ່ເນາະ. ເພິ່ນມາຮອດເຮືອນແລ້ວເພິ່ນກະ ນັ້ນແຫຼະ ຫາຈັບແຕ່ແນວເຢັນໆກິນຫັ້ນນະ. ມັນຮ້ອນເດ້ເນາະ. ກໍບໍ່ຕິເດ້ ຂະໜາດເຮົາອັນເຮັດການຢູ່ໃນອັນນັ້ນ ຢູ່ໃນຫ້ອງແອເຢັນໆ ເຮົາກໍຍັງຮ້ອນເນາະ. ນີ້ເປັນລົດມະພ້າວ ເທື່ອເດັກນ້ອຍເຂົາມາລົກມາຫຼິ້ນອີ່ຫຍັງ ເຂົາກໍກິນ ເດັກນ້ອຍ ຫຼານເພິ່ນນະ. ບໍ່ມີໝ່ອງໃສ່ປານນີ້. ອັນນີ້ກໍແມ່ນອີກ ອັນນີ້ເປັນສີ ກໍຊິເຕັມລະ ຕູ້ເຢັນນ້ອຍເນາະ. ຕຳອີ່ຫຍັງ? ຕູ້ເຢັນນ້ອຍໆເນາະ ໃສ່ຫຍັງກະເຕັມລະ. ໄດ້ອີ່ຫຍັງແດ່? ອັນນີ້ໝາກແຕງນ້ອຍ ອັນນີ້ໝາກພິກ ຊິເອົາມາທອດນະ. ອັນນີ້ໝາກຫຍັງອັນນີ້? ເຂົາເອີ້ນເຊີຣີບໍ? ຈັກໝາກຫຍັງບໍ່ລະ. ມີນ້ຳ ອັນນີ້ກໍຊິມາໃສ່ອັນນັ້ນ ຕູ້ເຢັນມ້ຽນ ໃສ່ອັນຊ່ອງແຂງມ້ຽນຄືກັນ ອັນນີ້ນະ. ໄວ້ກິນນີ້ ດຽວເອົາໄປໃສ່ກ່ອນ. ດຽວຕ້ອງຈັດລະບຽບຕູ້ເຢັນກ່ອນ. ຊື້ມາໄວ້ ອັນໃດໄປແລ້ວກໍຊື້ມາໄວ້ຫຼາຍໆ. ນີ້ກໍໝາກກ້ວຍນະ. ນີ້ກໍສະຕໍເບີຣີ. ພວກອັນນີ້ນີ້ຊິເອົາໄປລ້າງກ່ອນ. ນີ້ກໍໝາກເລັ່ນ. ໜໍ່ໄມ້ຝຣັ່ງ ມັກກິນເດ້ໜໍ່ໄມ້ຝຣັ່ງ. ໜໍ່ຕຸ້ຍໆ ຊ່ວງນີ້ ຕຸ້ຍຄືຄົນໄປຊື້ນີ້ແຫຼະ. ຜັກບຣອກໂຄລີ ແລ້ວກະຜັກສະຫຼັດຫົວ ຂ້ອຍເອີ້ນຜັກສະຫຼັດຫົວ ແລ້ວກະຫອມບົ່ວ ສີບົວ ສີເພີເປິ້ ຜົວຂ້ອຍມັກໂຕນີ້. ແຕ່ວ່າອັນນີ້ນີ້ ຕ້ອງຊິແຍກເປັນກ່ອນແປັບໜຶ່ງ ເພາະວ່າເປັນເຄື່ອງໃຊ້ໃນຫ້ອງນ້ຳ ເຄື່ອງລ້າງຖ້ວຍລ້າງຫຍັງນີ້ນະ. ນີ້ກໍແນວອັນເຮົາເອົາມາຖູພື້ນ ເຮົາໄປລ້າງຫ້ອງນ້ຳນະ ຈະແຍກເດ້ ເຂົາແຍກອັນນີ້. ອັນນີ້ຊິເອົາມາໃສ່ອັນນັ້ນ ຫ້ອງເຮືອນ ດັບກິ່ນອາຫານ. ອັນນີ້ກໍຖົງຢອກຖົງຢາງ ເອົາມາແພັກ. ອັນນີ້ແປງຊິມາຖູຫ້ອງນ້ຳ. ແລ້ວກໍຢາສີຟັນ. ອັນນີ້ກໍຖົງຊິບລັອກມາໃສ່ເປັນໝາກໄມ້ໄປກິນກອງກິນກາ. ອັນນີ້ກໍສະບູສະຕໍເບີຣີເດ້ ນອກຈາກໃຊ້ອັນນີ້ຂອງໂອເຣ. ອັນນີ້ກໍແນວເຊັດກົ້ນຂອງເບບີ້ ແນວເຊັດກົ້ນອັນຂອງເບບີ້ນີ້ ນົກເອົາມາເຊັດໜ້າເດ້. ແລ້ວກໍແນວໄປໃສ່ອັນເຕົາອົບເຄື່ອງເຮົາ ໃຫ້ມັນກິ່ນຫອມ. ແລ້ວກໍເບບີ້ອອຍ ເອົາມາອັນນັ້ນ ເຊັດໜ້າ. ຊື້ນ້ຳຢາທາເລັບມາພ້ອມສອງອັນ ສີຂາວກັບສີເຄລຍ ຊິເອົາມາທາເບິ່ງ. ເພິ່ນວ່າມັນແຫ້ງໄວເບິ່ງ ແຫ້ງບໍ່ໄວຊິເຫັນນັ້ນ. ນັ້ນແຫຼະພີ່ນ້ອງ ມາຣີວິວສ່ຳນີ້ແຫຼະ ພໍດີໝົດເທົ່າໃດບຸ 140 ປາຍດອນ ເທົ່ານີ້ແຫຼະ. ໄປແຫຼະພີ່ນ້ອງ ໄປລະ ບາຍບາຍ.